ໃນວັນທີ່ລໍຄອຍເນາະ. ລໍຄອຍມາດົນແຮງແລ້ວພີ່ນ້ອງ ກະສຳລັບເຮົາກໍຖືວ່າດົນເນາະ. ເປັນຫ່ວງເລື່ອງອະນາຄົດ ແລ້ວກໍຢາກໃຫ້ໄປທຳງານຢູ່ໄທຫັ້ນນະ ກໍຄືຊິດີພີ່ນ້ອງ ແຕ່ວ່ານ້ອງຖ້າໄດ້ກໍຄືຊິບໍ່ຫຼາຍດອກ. ມັນເປັນເດືອນແລກນີ້. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ມາພົບພໍ້ກັບນ້ອງລາຕີ ແລ້ວກະອ້າຍເກັ່ງຄືເກົ່າພີ່ນ້ອງ. ມື້ນີ້ກະພໍດີພາກັນມາເຕົາຖ່ານພີ່ນ້ອງ. ທາງເຮືອນນະອາກາດອ້າວແຮງເນາະ ອາກາດຮ້ອນຫຼາຍພີ່ນ້ອງເອີຍ. ເພາະວ່າຊ່ວງນີ້ກະ ປ້າ ວານນີ້ໄຄແດ່ເນາະ ວານນີ້ເນາະ. ແມ່ນ ລົງຫຼິ້ນນ້ຳຈົນເປັນຫວັດວານນີ້. ເປັນຫວັດແຫຼະພີ່ນ້ອງ ຕອນນີ້ກະໄດ້ ເພາະວ່າຢູ່ເຮືອນກະ ມັນກະບໍ່ຢາກຄ່ອຍມີຮົ່ມເນາະຊ່ວງນີ້ເນາະ. ມັນຮ້ອນ ໃບໄຜ່ຫຍັງມັນກະຫຼົ່ນເບິດແລ້ວ ພີ່ນ້ອງ ເຕັມໝົດແລ້ວ ມື້ຫັດກວາດ. ແມ່ນ. ມານີ້ກະມາແຕ່ມາຮອດພີ່ນ້ອງ ກະມາເປີດຄລິບເລີຍ. ເບິ່ງແດ່ ແມງອີ່ຫຍັງກໍພີ່ນ້ອງ ເຕັມເລີຍ. ແມງໝີ່ ແມ່ນບໍ່? ຈັກເພິ່ນເອີ້ນແມງອີ່ຫຍັງເນາະ. ເຂົ້າມາຕອມຢູ່ພີ່ນ້ອງ. ແມງໝີ່. ແມ່ນບໍ່? ອ້າວ ແຮງອີ່ຫຼີ ກໍເລີຍແກະເສື້ອອອກພີ່ນ້ອງ. ຕອນແລກກໍນຸ່ງຢູ່ເສື້ອແຂນຍາວກໍໄດ້. ຮ້ອນຫຼາຍ. ມາກໍມີຮົ່ມ ກໍພາກັນເຂົ້າຮົ່ມເລີຍ. ໃຫ້ມັນບົດໆສາກ່ອນ ຊິອອກໄປຫາເຮັດວຽກ. ໂດຍ ເອົາພີ່ນ້ອງ ມື້ນີ້ເນາະ ນ້ອງລາຕີກັບອ້າຍເກັ່ງພີ່ນ້ອງເອີຍ ກໍຊິມາເຂົ້າເລື່ອງເລີຍເດ້ເນາະ. ໂດຍ. ແບບ ປ້າ ພີ່ນ້ອງເອີຍເນາະ ໃນວັນທີ່ລໍຄອຍເນາະ. ລໍຄອຍມາດົນແຮງແລ້ວພີ່ນ້ອງ ກະສຳລັບເຮົາກໍຖືວ່າດົນເນາະ. ດົນ. ເພາະວ່າ ກໍຄືພີ່ນ້ອງເຫັນນັ້ນແຫຼະພີ່ນ້ອງ ພາກັນເລາະຢູ່ແຖວເຕົາຖ່ານນີ້ແຫຼະ ຫາເຮັດວຽກເນາະ. ແມ່ນ. ບຸກພີ່ນ້ອງເອີຍ ຊ່ວງໜຶ່ງກໍເຜົາຖ່ານ ຕັດໄມ້ອີ່ຫຍັງຫັ້ນແຫຼະເນາະ ຫຼາຍໆຢ່າງ. ກໍບໍ່ໄດ້ຄິດເລີຍພີ່ນ້ອງວ່າຊິມາແບບໃນມື້ໜຶ່ງເຮົາຊິແບບໄດ້ຮັບຫັ້ນນະເນາະ. ແມ່ນ. ກໍເພາະວ່າ ກໍຄືເຫັນຫັ້ນແຫຼະພີ່ນ້ອງ ບໍ່ໄດ້ພາກັນໄປໃສເລີຍ ມີແຕ່ເຮັດວຽກໃນຄອບຄົວຕົວເອງ ແລ້ວກະຫາກິນໄປແຕ່ລະວັນເນາະ. ຫາກິນໄປມື້ໆ ພີ່ນ້ອງເອີຍ. ກໍເພື່ອຊິໄດ້ນີ້ກໍບໍ່ແມ່ນເລື່ອງງ່າຍໆເດ້ພີ່ນ້ອງ. ແມ່ນ. ຜ່ານຫຍັງມາຫຼາຍໆຢ່າງ. ເຮົາເຮັດ ເຮົາຢາກໄດ້ກໍຄືຄວາມຝັນແຫຼະເນາະ. ໂດຍ. ຄວາມຝັນເປັນຈິງວ່າແລ້ວກັນ. ຄວາມຝັນເປັນຈິງແລ້ວພີ່ນ້ອງເອີຍ. ທາງອ້າຍເກັ່ງເພິ່ນກະ ພໍດີເພິ່ນໄດ້ຮັບໃບພິນລະເດີພີ່ນ້ອງເອີຍເນາະ. ແມ່ນ. ໃບພິນຢູທູບເນາະ. ແມ່ນ. ເພິ່ນໄດ້ຮັບແລ້ວພີ່ນ້ອງ. ແມ່ນ. ແຕ່ວ່າເລື່ອງເງິນນີ້ຍັງບໍ່ໄດ້ເດີພີ່ນ້ອງ ແຕ່ກະບໍ່ເປັນຫຍັງເນາະ. ແມ່ນ. ລໍຖ້າພີ່ນ້ອງເອີຍ. ລໍຖ້າອີກຈັກໜ້ອຍ. ແມ່ນ. ກໍພໍດີມີ FC ຖາມຫຼາຍພີ່ນ້ອງ. ຊ່ວງກ່ອນກໍບໍ່ໄດ້ສູ້ຕອບ. ໂດຍ. ເພິ່ນຖາມວ່າຜ່ານລະບໍ່ ໄດ້ເງິນລະບໍ່. ກໍເລີຍມາແຈ້ງມື້ນີ້ພີ່ນ້ອງ. ໂດຍ. ວ່າຜ່ານແລ້ວ ໄດ້ໃບພິນແລ້ວ. ແມ່ນ ເພິ່ນກໍຖາມຫຼາຍເນາະ ເພິ່ນກໍຢາກຮູ້ພີ່ນ້ອງເອີຍ. ເຮົາກໍຕອບວ່າຍັງບໍ່ທັນໄດ້ເດີພີ່ນ້ອງ ວ່າຖ້າໄດ້ກໍມາບອກ FC ຫັ້ນແຫຼະເນາະ. ແມ່ນ. ໃຫ້ເພິ່ນດີໃຈນຳເຮົາພີ່ນ້ອງເອີຍ ເພາະວ່າເພິ່ນກໍເປັນກຳລັງໃຈໃຫ້ຊຸມເຮົາເນາະ. ແມ່ນ. ຢ່າງໜ້ອຍພີ່ນ້ອງ ຖ້າວ່າເພິ່ນວ່າໄດ້ເນາະ ດຽວເພິ່ນກໍຊິຖາມວ່າໄດ້ສ່ຳໃດ ກໍຍັງບໍ່ຮູ້ ແລ້ວກໍພີ່ນ້ອງ ຖ້າໄດ້ກໍຄືຊິບໍ່ຫຼາຍດອກ. ມັນເປັນເດືອນແລກນີ້ ແບບວ່າມັນກໍໄດ້ເສຍລາຍຈ່າຍຫຼາຍ ເພາະວ່າມັນກໍຫຼາຍພີ່ນ້ອງເອີຍເນາະ. ເລີ່ມຕົ້ນກໍແມ່ນຄ່າພາສີເພິ່ນ. ໂດຍ. ຄ່າພາສີເພິ່ນ ແລ້ວບັດນີ້ເຮົາໃຫ້ເພິ່ນເຮັດໃຫ້ ເຮົາເຮັດເອງບໍ່ເປັນເດ້ ເພິ່ນດູແລໃຫ້ເຮົາ ເພິ່ນກອກຂໍ້ມູນຫຍັງໃຫ້ເຮົາ ເຮົາກໍຕ້ອງໃຫ້ມາລາຍນ້ຳໃຈເພິ່ນ. ເພິ່ນດູແລໃຫ້ທຸກຢ່າງພີ່ນ້ອງ ເພາະວ່າເຮົາກໍ ຖ້າຊິຖາມວ່າເຮັດເອງໄດ້ບໍ່ນະພີ່ນ້ອງ ເຮົາບໍ່ລົງມືເຮັດເນາະ. ເພາະວ່າຖ້າມັນຜິດພາດອີ່ຫຍັງຂຶ້ນມາ ເສຍເວລາເປັນເທົ່າໃດເດືອນພີ່ນ້ອງ ແລະເພິ່ນກໍຊິບໍ່ຮັບເຮັດໃຫ້ເຮົາ. ເພາະວ່າຖ້າເຮົາເຮັດເອງແລ້ວເພິ່ນກໍຊິບໍ່ຮູ້ເນາະວ່າເຮົາໃສ່ຫຍັງ. ສ່ຳນີ້ກໍຕັ້ງເອງ ແບບໄປໃຫ້ເພິ່ນເຮັດກໍຍັງຢ້ານແລ້ວ. ໂດຍ. ຕ້ອງໄປຫາເພິ່ນພີ່ນ້ອງ ແລ້ວກໍຖາມເພິ່ນ. ຖ້າວ່າເຮົາຫາເພິ່ນຊື່ໆ ມັນກໍບໍ່ໄດ້ພີ່ນ້ອງ ເພິ່ນກໍຮັບເຮັດແບບວ່າຫຼາຍໆຄົນຫັ້ນນະເນາະ. ແມ່ນ. ເຮົາຕ້ອງໃຫ້ຄ່າເພິ່ນເຮັດພີ່ນ້ອງເອີຍເນາະ. ກໍ ເຖິງເພິ່ນຊິເວົ້າວ່າບໍ່ເອົາ ເຮົາກໍຕ້ອງໃຫ້. ກໍຫຼາຍເຕີບພີ່ນ້ອງເອີຍ ໃຫ້ພໍໄດ້ກິນນ້ຳກິນໃນເນາະ. ແລ້ວກໍ ເວລາມັນເປັນຫຍັງມາ ມັນຈັ່ງສະດວກສະບາຍ ເຮົາຫາເພິ່ນເບິ່ງໃຫ້ກໍໄດ້ນະ. ເດືອນແລກກໍບໍ່ໄດ້ຫຼາຍພີ່ນ້ອງເອີຍເນາະ ໄດ້ໜ້ອຍດຽວຫັ້ນແຫຼະ. ເພາະວ່າຄືເຫັນຫັ້ນແຫຼະເນາະ ວິວເຮົາແດ່ພີ່ນ້ອງເອີຍ ວິວເຮົາກໍສ່ຳນັ້ນ. ມັນບໍ່ໄດ້ດອກພີ່ນ້ອງ FC ຫຼາຍໆຄົນກໍຊິເຂົ້າໃຈວ່າ ຄືການທີ່ເຮົາໄປຖ່າຍຜູ້ອື່ນເນາະ ຊ່ອຍຜູ້ນັ້ນຜູ້ນີ້ຫັ້ນນະ. ແມ່ນ. ເພິ່ນກໍຊິຄິດວ່າເຮົານະແບບໄປຖ່າຍຍ້ອນໄດ້ຄລິບຫັ້ນນະພີ່ນ້ອງ ແຕ່ຄວາມເປັນຈິງກະບໍ່ແມ່ນເນາະ. ມັນກໍໄດ້ບໍ່ຫຼາຍ ແຕ່ວ່າເຮົາໄປຊ່ອຍ ເພາະວ່າ ຄືກະເຫັນເຮົາກໍຢາກຊ່ອຍຫັ້ນແຫຼະ ຊ່ອຍ ຄັນຊິບໍ່ຖ່າຍຄລິບຜູ້ເຈົ້າກໍ ເຮົາກໍຊິບໍ່ມີຫຍັງເລີຍ ບໍ່ໄດ້ຫຍັງນຳ ມັນລົດແມ່ນຫຍັງເຮົາອີກ ເຮົາກໍຕ້ອງຖ່າຍຄລິບໄປນຳ. ພໍຖ່າຍພໍໄດ້ລົງຫັ້ນແຫຼະພີ່ນ້ອງ ເວົ້າແລ້ວກະ ແຕ່ການວ່າວິວ 1,100 ພີ່ນ້ອງ ກະຖ້າບໍ່ມີໃຜເບິ່ງໂຄສະນາເນາະ ຖ້າຄືເຮົາໄປຖ່າຍແບບທາງອື່ນຫັ້ນນະພີ່ນ້ອງ ຖ້າບໍ່ມີໃຜເບິ່ງໂຄສະນາກໍຄືບໍ່ໄດ້ເນາະ. ເຖິງຊິວິວຫຼາຍກໍຄືເກົ່າ ຖ້າໂຄສະນາເພິ່ນບໍ່ເບິ່ງໃຫ້. 1,100 ນະ ບໍ່ໄດ້ເຮັດໃຫ້ໄດ້ເງິນເລີຍໃດ໋ພີ່ນ້ອງ. ບາງຄົນກໍຊິເຂົ້າໃຈວ່າຊິໄດ້ເນາະ ແຕ່ວ່າມັນບໍ່ໄດ້ພີ່ນ້ອງ ມັນບໍ່ໄດ້ຂຶ້ນຊ້ຳບາງທີນະ ຖ້າບໍ່ໄດ້ຖ່າຍແບບຫຼາຍໆມື້ມາລວມກັນ. ແມ່ນ. ຫຼາຍມື້ລວມກັນ ອາໄສສະສົມ. ແມ່ນ ແລ້ວກໍຖ້າບໍ່ໄດ້ ບາງທີບໍ່ໄດ້ເດືອນໜຶ່ງ ເດືອນນີ້ກໍເດືອນໜ້າເນາະ ມັນກໍຖັດໄປເດືອນໜ້າພີ່ນ້ອງ 2 ເດືອນບາງທີກໍ ແຕ່ມາລວມກັນກໍບໍ່ຮອດເນາະ ເພາະວ່າເບິດ ມັນສິ້ນເດືອນນະປະມານ 20 ມັນຕັດ 20 ປາຍເນາະ. ເອີ ເພິ່ນຊິຕວດສອບກ່ອນ ມັນຊິແບບວ່າ ເພິ່ນຊິຕວດສອບ ມັນຊິຕັດປະມານວັນທີ 20 ປາຍແຫຼະ 22 ຫາ 26 ນີ້ແຫຼະ. ໂດຍ ກໍປະມານນັ້ນພີ່ນ້ອງເອີຍ ຈັ່ງໃດສ່ຳນີ້ເຮົາກໍດີໃຈແລ້ວເນາະ. ແມ່ນ. ດຽວຊິໃຫ້ພໍ່ແມ່ພີ່ນ້ອງເບິ່ງອັນຮູບກ່ອນພີ່ນ້ອງເອີຍເນາະ ດຽວຊິວ່າຕົວະໄດ້ເນາະ. ໃຫ້ພິນນີ້ຍັງບໍ່ມີເວລາໄປເອົາ ແຕ່ວ່າໃຫ້ເພິ່ນ ແມ່ນ ຢູ່ນຳເພິ່ນ ເພິ່ນໃສ່ໃຫ້ ແລ້ວເຮົາກໍທັນໄປເອົາ. ເພິ່ນເຮັດໃຫ້ ເພິ່ນສົ່ງມາແລ້ວພີ່ນ້ອງເດ້ ໃສ່ເດ້ບັດນີ້ ເອີເດ້ ມັນຊິມືດແດ່ເດີພີ່ນ້ອງ ເພາະວ່າ ເລັ່ງແສງຄຸງແລ້ວ ຄຸງແລ້ວ ເຫັນ ເດ້ ຈ້ຳທາງຂວາງເດ້ ມັນເປັນທາງຂວາງມັນຈັ່ງໃຫຍ່. ເອີ ເຫັນບໍ່ ເດ້ພີ່ນ້ອງ ເຫັນຢູ່ດອກ ຄືມືດແທ້ ມັນຢາກມົວ ເຫັນແລ້ວ ເພາະວ່າເພິ່ນກອກຂໍ້ມູນອີ່ຫຍັງໃຫ້ເຮົາຮຽບຮ້ອຍເນາະ. ມັນກໍໃກ້ກັບອັນເຮືອນເພິ່ນພີ່ນ້ອງເອີຍ ເພິ່ນເລີຍແລ່ນໄປເບິ່ງໃຫ້ເຮົາ ແລ້ວກໍພໍດີເພິ່ນມາກອກຂໍ້ມູນອີ່ຫຍັງໃຫ້ ລອງເບິ່ງວ່າ ຖ້າວ່າໄດ້ເງິນພຸ້ນແຫຼະເນາະ ເຮົາກໍຈັ່ງໃຫ້ເພິ່ນພີ່ນ້ອງເອີຍ. ແມ່ນ. ກໍຕອນແລກກໍເພິ່ນກໍເວົ້າວ່າເທົ່ານັ້ນເທົ່ານີ້ຫັ້ນແຫຼະເນາະ ເຮົາກໍຖາມ ເຮົາຢາກຮູ້ພີ່ນ້ອງເອີຍ. ທາງອ້າຍເພິ່ນກໍດີຫັ້ນແຫຼະພີ່ນ້ອງ ເພິ່ນກໍເຮັດໃຫ້ທຸກຢ່າງ ເພິ່ນກໍຕວດສອບໃຫ້ ບໍ່ໄດ້ວ່າຊິເອົາຫັ້ນແຫຼະ. ໂດຍ. ຍ້ອນແບບວ່າ ແບບລຶ້ງເຄີຍກັນ ກໍແມ່ນ ເພິ່ນກໍສົງສານ ເພິ່ນກໍວ່າບໍ່ໄດ້ເອົາຫຼາຍ ບໍ່ເອົາ ເອົາດ້າມ 400-500. ພໍດີນ້ອງລາຕີຊ່ວງນັ້ນມີເງິນເກັບແດ່ພີ່ນ້ອງເອີຍ ແລ້ວກໍໃຫ້ເພິ່ນກ່ອນ 1,100 ເນາະ. ແມ່ນ. ກໍພໍດີໃຫ້ເພິ່ນກ່ອນ ເພາະວ່າເຮົາກໍໃຫ້ເພິ່ນເຮັດເດ້. ເຮົາກໍໃຫ້ສ່ຳໝູ່ ໂດຍ ໃຫ້ຜູ້ອື່ນໃຫ້ຫັ້ນແຫຼະ. ບັດເວລາໄດ້ເງິນແລ້ວຊິໃຫ້ອີກວ່າ ເພາະວ່າເພິ່ນກໍຮັບເຮັດໃຫ້ເຮົາທຸກຢ່າງເນາະ. ແມ່ນ. ຖ້າເຮົາຊິເຮັດເອງກໍບໍ່ໄດ້ພີ່ນ້ອງ ມັນກໍຫຼາຍຂັ້ນຕອນ ມັນກໍຫຼາຍຢ່າງພີ່ນ້ອງເອີຍເນາະ. ເວົ້າແລ້ວກໍ ອັນນີ້ກໍດີໃຈແຫຼະ ໄດ້ສ່ຳນີ້ກໍໄດ້. ແມ່ນ. ເປັນຈັ່ງໃດ? ດີໃຈ. ຄວາມຮູ້ສຶກ ດີໃຈ. ໂອ້ ເຄີຍມີເທື່ອໜຶ່ງເຫັນມາກັບຜູ້ຕິດຕາມກໍສ່ຳນີ້ແຫຼະ 2,000 ກວ່າທ່ານເນາະ 2,000 ປາຍ ແມ່ນ. ເອີ. ຄົນເບິ່ງກໍທຳອິດກໍແນວເຮັດຜູ້ດຽວ ມັນກໍໂຕມີໂຕບໍ່ຫັ້ນແຫຼະ 1,000 ປາຍ. ໂດຍ. ໂຕຂຶ້ນກວ່າຫັ້ນກໍມີ ແຕ່ວ່າເຮົາບໍ່ຮູ້ເດ້ ກົດມັນແມ່ນຫຍັງມັນ ຫຼາຍໆຢ່າງເນາະ. ແມ່ນ. ໄປຖ່າຍຜູ້ດຽວ ແລະບັດນີ້ກໍຊິບໍ່ໄດ້ແທ້ໆ ນັ້ນກໍຄືເຮົາມັນຜິດແລ້ວເຮົາລົບອອກ. ໂດຍ. ເຮົາລະບໍ່ມີແນວໄປຍື່ນອຸທອນ ຈັກຊິເອົາໂຕໃດ. ມັນຖາມຫາໂຕບ່ອນເຮົາລົບອອກຫັ້ນແຫຼະ ກໍເລີຍບໍ່ໄດ້. ບໍ່ໄດ້ເລີຍ. ແມ່ນ ຍາກ. ແບບເພິ່ນຖ່າຍໄປຫຼາຍໆຢ່າງພີ່ນ້ອງ ກ່ຽວກັບວ່າບ້ານນອກເຮົາສ່ວນຫຼາຍກໍຊິມີງານບຸນເນາະ ເພິ່ນຫຼິ້ນງານບຸນຫັ້ນນະພີ່ນ້ອງ ເພິ່ນກໍໃນຄວາມຄິດກໍຄືຢາກຖ່າຍໃຫ້ເພິ່ນເຫັນນຳ. ສ່ວນຫຼາຍ ເອົາລົງບັດຜິດ ສ່ວນຫຼາຍຊິມີແບບຫາຢູ່ຫາກິນຫຼາຍກວ່າ ແລະງານບຸນນະດ້າມນ້ອຍ ດ້າມຄລິບດ້າມໃດ ແຕ່ວ່າລົງຊັອດຊື່ໆ ແຕ່ມັນຜິດພີ່ນ້ອງ ແບບວ່າສື່ຊ້ຳນີ້ກໍຜິດ. ໂດຍ. ແບບຂຽນກ່ຽວກັບບຸນນີ້ກໍຜິດ ເພາະວ່າເຮົາເຮັດຕາມຫຼັງໝູ່ນະ. ໂດຍ. ແບບມັນຊື່ບ້ານນ້ອຍໆໜຶ່ງຜິດ ໃກ້ໆກັນ ແບບວ່າມັນໃກ້ຄຽງກັນໜ້ອຍໜຶ່ງນະ ມັນກໍຕິດ ຂອງເຮົານະມັນເປັນຊ່ອງໃໝ່ນະ ມັນຍາກ. ໂດຍ. ເອີ ມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ອັນນີ້ກໍໄດ້ແລ້ວກໍດີໃຈແຫຼະ. ໂຕນັ້ນກໍລົບຖິ້ມແລ້ວເນາະ ລົບຖິ້ມແລ້ວ ກໍບໍ່ໄດ້ເຫັນດອກພີ່ນ້ອງ ກໍເສຍດາຍຢູ່. ຈັກ FC ເພິ່ນທັນເຫັນຫຼືບໍ່ ເຮົາຊິຕັ້ງຊ່ອງໃໝ່ແລ້ວມັນຊິສະຫຼັບກັນພີ່ນ້ອງ ກໍເລີຍວ່າລົບອອກ ມັນຄົ້ນຫາຍາກຫັ້ນນະ ກໍເລີຍວ່າລົບອອກເລີຍ. ໂອ້ ຄົນເບິ່ງກໍຫຼາຍເດ້ພີ່ນ້ອງ ຄລິບໜຶ່ງບໍ່ແມ່ນ 20,000 ພຸ້ນບໍ່? ເຄີຍມີຢູ່ລຸ້ນນະ ກໍໄດ້ 20,000 ເນາະ ຫາກິນນີ້ແຫຼະພີ່ນ້ອງ ຕາມທົ່ງນາ ຜ່ານເບິດແລ້ວ ແຕ່ວ່າເຮົາຊິກອກຂໍ້ມູນເອົາເງິນເອົາຫຍັງນີ້ບໍ່ໄດ້. ໂດຍ. ເຮັດໄປຫັ້ນແຫຼະພີ່ນ້ອງເອີຍເນາະ ຄືວ່າຫັ້ນແຫຼະ ເຮັດແນວໃດ ເຮົາກໍເຮັດວຽກ FC ເພິ່ນກໍຖາມຫຼາຍເນາະ ເຫັນເຮົາເຮັດວຽກພີ່ນ້ອງເອີຍ ເຮັດຖ່ານນີ້ແຫຼະ ຫຼາຍໆຄົນກໍ ເພິ່ນກໍເປັນຫ່ວງເລື່ອງອະນາຄົດເນາະ. ເພິ່ນກໍເປັນຫ່ວງ ເຮົາກໍດີໃຈພີ່ນ້ອງເອີຍ ທີ່ວ່າເພິ່ນແນະນຳ ແລ້ວກໍຍັງແບບວ່າເບິ່ງເຮົາ ແລ້ວກໍໃຫ້ກຳລັງໃຈຫັ້ນນະ. ແມ່ນ. ກໍເປັນຫ່ວງເລື່ອງເຮົາເຜົາຖ່ານພີ່ນ້ອງ ວ່າຕໍ່ໄປແບບເລື່ອງອະນາຄົດຫັ້ນນະ ຊິເປັນແນວໃດເນາະ. ກະທາງຄອບຄົວຫັ້ນແຫຼະພີ່ນ້ອງ ເຮົາກໍຄືເຫັນເນາະ ບໍ່ມີຄົນພີ່ນ້ອງເອີຍ. ຖ້າວ່າເຮົາໄປກັບອ້າຍເກັ່ງຫັ້ນນະພີ່ນ້ອງ ຖ້າວ່າໄປທາງອື່ນເນາະ ໄປເຮັດວຽກທາງໄກ ກະບໍ່ມີໃຜຢູ່ເຮືອນ ແລ້ວກະຢູ່ນຳແມ່ຕູ້ພີ່ນ້ອງ ເພິ່ນກະເລີ່ມເຖົ້າລົງນັບມື້ຫັ້ນນະ ກະບໍ່ຄືໄວລຸ້ນເຮົາເນາະ. ແມ່ນ. ແລະທາງອ້າຍເກັ່ງກະ ທັງພໍ່ແມ່ກະຢູ່ບ້ານຫັ້ນແຫຼະພີ່ນ້ອງ ແຕ່ກະເພິ່ນກະຍັງໄຄ ແຕ່ວ່າຍັງມີເອື້ອຍເນາະ. ແມ່ນ ມີເອື້ອຍ ເຮືອນຢູ່ໃກ້ໆກັນ ກະພໍໄດ້ເບິ່ງແຍງຫັ້ນແຫຼະພີ່ນ້ອງ ເພິ່ນກະນັບມື້ເຖົ້າແຫຼະ ກະຫາກິນ ກະບໍ່ໄດ້ຮັ່ງບໍ່ໄດ້ມີດອກພີ່ນ້ອງ ຫາກິນໄປນີ້ແຫຼະ. ເຮັດໄຮ່ເຮັດນາພໍໄດ້ກິນເຂົ້າເນາະ. ຜູ້ເຖົ້າພີ່ນ້ອງ ຖ້າບໍ່ເຮັດກະຊິຖ້າກິນນຳລູກເພິ່ນກະບໍ່ ພີ່ນ້ອງ ເພິ່ນກໍຍັງເຮັດໄດ້ຢູ່. ພໍ່ກໍບໍ່ແມ່ນຮອດ 70 ແລ້ວບໍ່? ຮອດແລ້ວ 70 ຕົ້ນໆແຫຼະ ເພິ່ນກະ 71 ອາຍຸຫຼາຍແລ້ວພີ່ນ້ອງ. ທາງແມ່ກໍຫາກິນແຕ່ລະມື້ເນາະ ຈັກເພິ່ນເຮັດຫຍັງພີ່ນ້ອງເອີຍ ບໍ່ໄດ້ເມືອດົນແຫຼະ ບໍ່ໄດ້ ເມືອຄອຍດົນເລີຍ ມີ ແຕ່ເພິ່ນກໍຍັງໄຄແຕ່ເພິ່ນເຫັນເຮົາໃນຄລິບ. ສ່ວນຫຼາຍເພິ່ນຊິເບິ່ງເຮົາໃນຄລິບ ໂດຍ ໃຫ້ເພິ່ນເບິ່ງ ມີໂທລະສັບໜ່ວຍໜຶ່ງພີ່ນ້ອງ ແລ້ວ ກໍສອນເພິ່ນຫຼິ້ນ ເພິ່ນຫຼິ້ນເປັນແດ່ຫັ້ນນະ ໄຄແດ່ກວ່າແມ່ເຖົ້າຢູ່ພີ່ນ້ອງ ບໍ່ໄດ້ສອນເພິ່ນຈັກເທື່ອ ແມ່ເຖົ້າຢູ່ເຮືອນນະ. ແຕ່ວ່າອັນນີ້ຕອນແລກເພິ່ນກໍບໍ່ເປັນດອກເນາະ ບໍ່ສອນ ຊ່ວງເຮົາຄົບກັບອ້າຍເກັ່ງແລກໆນະພີ່ນ້ອງ ເພິ່ນໂພສຫຍັງເກາະລົງນະ ໂພສຮອດຈີເມວຮອດຫຍັງຂອງບ່າວເກັ່ງ ເອົາຂອງເພິ່ນຖ່າຍໄວ້ ໂພສລົງຢູທູບ ໂພສລົງເຟສເນາະ. ແມ່ນ ໄປດູດເຂົ້າໄປເຮັດວຽກ ໂດຍ ໄປເຮັດວຽກນຳເພິ່ນທາງບ້ານອື່ນພຸ້ນແຫຼະ. ແລະເບິ່ງໂທລະສັບເພິ່ນ ເຮີ ວ່າແມ່ໂພສຫຍັງລະ ແຕ່ເກົ່ານະ ເພິ່ນ ຈີເມວເພິ່ນຫຍັງຂອງເພິ່ນເຈົ້າ ເພິ່ນໄປດູດເຂົ້າພີ່ນ້ອງ ແຕ່ເກົ່າອ້າຍເກັ່ງເນາະ ໄປດູດເຂົ້ານຳພີ່ອ້າຍບໍ? ແມ່ນ ບໍ່ໄປເຮັດວຽກ ໄປເບິດ ໄປທຸກຢ່າງ ທຸກໆ ແຕ່ເກົ່ານະເພິ່ນແຮງອັນນັ້ນກວ່ານີ້ພີ່ນ້ອງ ເລື່ອງໜ້າຕາອີ່ຫຍັງຫັ້ນນະ ມັນຕາກແດດເນາະ ຕາກແດດ ແຮງກ່ຳກວ່ານີ້. ໂດຍ ກະເຮັດຫຼາຍໆຢ່າງພີ່ນ້ອງ ຢູ່ພຸ້ນກະ ມາພີ້ກະເຮັດ ຫຼາຍໆຄົນກະອາດຈະບໍ່ຮູ້ເນາະ ເພາະວ່າການເປັນຢູ່ເນາະ ຄົນເຮົາພີ່ນ້ອງເອີຍ ມັນກະຢູ່ໃສກະຄືກັນນັ້ນແຫຼະ ທຳມາຫາກິນ. ແລ້ວກະເພິ່ນກະຢາກໃຫ້ເຮົາໄປທຳງານຢູ່ໄທ ເພິ່ນວ່າພີ່ນ້ອງ FC ເພິ່ນກະເຄີຍເມັ້ນເນາະ ເພິ່ນວ່າເປັນຫ່ວງເລື່ອງອະນາຄົດ ແລ້ວກະຢາກໃຫ້ໄປທຳງານຢູ່ໄທຫັ້ນນະ ກະຄືຊິດີພີ່ນ້ອງ ແຕ່ວ່າໄປບໍ່ໄດ້ເນາະ. ຕັ້ງແຕ່ນ້ອງລາຕີຍັງບໍ່ທັນມີໃຜ ກະມີແຕ່ຢູ່ນຳແມ່ເຖົ້າຫັ້ນແຫຼະ. ແມ່ນ ກະມີແຕ່ເຮັດວຽກແຖວໃກ້ໆນະພີ່ນ້ອງ ຖ້າໄປໄກກະບໍ່ໄດ້ອີກ. ແມ່ນ ເຮັດວຽກໃກ້ໆນີ້ພັດ ມັນກະທຳມະດາ ແມ່ນ ມັນກະສ່ຳກັບເຮົາເຮັດຢູ່ແນວນີ້ແຫຼະ. ຄືທາງອ້າຍແຕ່ເກົ່ານະພີ່ນ້ອງ ເພິ່ນກະໄປເຮັດນາອີ່ຫຍັງຫຼາຍໆຢ່າງເນາະ ພໍໄດ້ກິນ ບໍ່ມີໃຜຢູ່ຫັ້ນນະ. ຖ້າເຮົາຊິໄປໄທກະ ມັນກະຫຼາຍໆຢ່າງພີ່ນ້ອງ ຄືວ່າຫັ້ນແຫຼະ ເຮົາກະຍາກທາງເຮືອນແດ່ ກະຢາກໄປຢູ່ພີ່ນ້ອງ ຢາກລອງເບິ່ງວ່າເປັນແນວໃດເນາະ ແຕ່ມັນກະໄປບໍ່ໄດ້ ກະບໍ່ເປັນຫຍັງດອກພີ່ນ້ອງ ເລື່ອງອະນາຄົດກະໄວ້ທີຫຼັງເນາະ. ຕອນນີ້ກະຫາຢູ່ຫາກິນກ່ອນພີ່ນ້ອງເອີຍເນາະ ກະພາກັນເຜົາຖ່ານນີ້ແຫຼະ ອາຊີບດັ້ງເດີມ. ຖາມອ້າຍເກັ່ງເພິ່ນວ່າພີ່ນ້ອງວ່າເປັນແນວໃດ ມາຢູ່ນຳນີ້ແບບພາເຜົາຖ່ານຫັ້ນນະພີ່ນ້ອງ ອັນເມື່ອຍບໍ່ ຫຼືວ່າແນວໃດ? ໂອ້ຍ ກະປົກກະຕິ ກະບໍ່ໄດ້ເມື່ອຍ ມັນກະເຄີຍເຮັດແນວນີ້ຢູ່ແລ້ວ. ຢູ່ເຮືອນແບບບໍ່ໄດ້ວ່າແຕ່ເຮັດວຽກ ຫາຢູ່ຫາກິນກະຄືກັນ. ສົມມຸດມັນມີແລ້ວ ເຮົາຊິຢຸດນີ້ກະບໍ່ໄດ້ ແບບວ່າເຮົາກະຮູ້ຢູ່ແກ່ໂຕຫັ້ນນະ. ໂດຍ ຮູ້ຢູ່ແກ່ໃຈເຮົາ ມັນມີເຮົາກະຕ້ອງຫາ ບໍ່ແມ່ນມີຂຶ້ນມາໜ້ອຍໜຶ່ງເຮົາຊິຢຸດກະບໍ່ໄດ້ ເຮົາຕ້ອງຫາຄືເກົ່ານະ. ໂດຍ ກະມັນກະຕ້ອງໃຫ້ກຸ້ມຢູ່ກຸ້ມກິນ ແມ່ນ ພີ່ນ້ອງເອີຍ ບໍ່ແມ່ນວ່າລ່ຳລວຍດອກເນາະ ຄົນເຮົາກະ ຄືເຮົາກະບໍ່ໄດ້ມີແບບວ່າອີ່ຫຍັງທີ່ວ່າເຮັດແບບມາກມາຍກວ່ານີ້ຫັ້ນນະເນາະ ນອກຈາກເຜົາຖ່ານພີ່ນ້ອງເອີຍ ຄືຫຼັກໆກະເຮົາເຮັດຄລິບກະຄືຮູ້ຫັ້ນແຫຼະພີ່ນ້ອງ ກະວິວບໍ່ຂຶ້ນປານໃດ ແລ້ວກະພາກັນຖ່າຍແຖວນີ້ແຫຼະເນາະ ຫຼັກໆເລີຍກະເຜົາຖ່ານຂາຍ ແລ້ວກະພໍໄດ້ຊື້ຢູ່ຊື້ກິນໃນຄອບຄົວເຮົານີ້ແຫຼະ. ແມ່ນ ໂດຍ ພໍກຸ້ມຢູ່ກຸ້ມກິນ ແມ່ນ ຜູ້ເຈົ້າ ແບບບໍ່ໃຫ້ຍາກຜູ້ອື່ນນະພີ່ນ້ອງ. ກະເຮົາໃຜວ່າມີຄອບຄົວແລ້ວພີ່ນ້ອງເນາະ ແຕ່ວ່າຖ້າວ່າຄິດເຫັນວ່າແບບມີຄອບຄົວແລ້ວແບບມາຫັ້ນນະ ບໍ່ໄດ້ພາກັນເຮັດຫຍັງກະບໍ່ໄດ້ເນາະ. ແມ່ນ ເຮົາໃຫຍ່ແລ້ວພີ່ນ້ອງ ອັນນີ້ກະຕ້ອງຊ່ອຍຕົວເອງໄດ້. ແມ່ນ ຖ້າມາຂີ້ໄລ່ມາເບິ່ງນີ້ກະປ້າ ຖືວ່າເກັ່ງເຕີບເດ້ພີ່ນ້ອງເອີຍ. ໂດຍ ມີຄ່າຫັ້ນຄ່ານີ້ ຄ່ານ້ຳຄ່າຫຍັງ ແບບວ່າຊິເປັນແມ່ເຮືອນແລ້ວກະແມ່ນເປັນແບບວ່າຍັງກຸ້ມສ່ຳນີ້ນະ. ເຮົາກະຕ້ອງແບບຮັບທຸກຢ່າງຫັ້ນແຫຼະພີ່ນ້ອງ ເປັນຜູ້ຍິງເນາະ ແລ້ວກະເຮົາກະໃຫຍ່ແລ້ວແຫຼະພີ່ນ້ອງ ເພາະວ່າກະຮູ້ຈັກເຮັດຈັກຫາເນາະ. ຢ່າງໜ້ອຍກະພີ່ນ້ອງ ວຽກເຮືອນວຽກຊານ ອັນແບບນັ້ນ ແບບເພິ່ນມາເກັບຫັ້ນເກັບນີ້ ແບບຄືງານແຈກບໍ່ ງານດີບໍ່ ແມ່ນຫຍັງເຮົາກະໄປເດ້ຊະ. ແມ່ນ ແມ່ເຖົ້າເພິ່ນກະເຖົ້າແລ້ວ ຈ່າຍເບິດພີ່ນ້ອງ ເຮົາຕ້ອງຮັບເນາະ. ເຮົາກະສອງຄົນ ສອງຄົນ ສາມຄົນນີ້. ທາງອ້າຍກະຊ່ວງນີ້ກະຄືຮູ້ຫັ້ນແຫຼະພີ່ນ້ອງ ເພິ່ນກະເຮັດວຽກເຮືອນຍັງບໍ່ແລ້ວ ກະຊ່ອຍກັນ ບໍ່ໄດ້ເຄີຍວ່າຊິໜິ່ງກັນດອກ. ແມ່ນ ເລື່ອງຄ່າໃຊ້ຈ່າຍນະ ເປັນເລື່ອງໃນຄອບຄົວເນາະ. ແມ່ນ ຖ້າວ່າແຕ່ລະມື້ກະຊິເວົ້າແຕ່ເລື່ອງໃນຄອບຄົວ ແບບການເປັນຢູ່ມັນກະບໍ່ໄດ້ພີ່ນ້ອງ ເຮົາຕ້ອງຮັບໄດ້. ແບບວ່າມັນແບບມີແບບໃຜເຫັນແບບພໍຈ່າຍກະຈ່າຍກ່ອນນະ ບໍ່ເຄີຍໜິ່ງກັນ. ແມ່ນ ຫຼາຍໆຄົນກະຊິຄິດວ່າເຫັນເຮັດຫາແບບວ່າຊິມີລວຍ ມັນກະບໍ່ແມ່ນພີ່ນ້ອງ ກະບໍ່ເຄີຍລືມແບບບຸນຄຸນທີ່ວ່າຜູ້ໃຫຍ່ເພິ່ນຊ່ອຍເນາະ. ແມ່ນ ບໍ່ແມ່ນວ່າເພິ່ນຊ່ອຍມາແລ້ວເຮົາແຮ່ງຊິແບບບໍ່ເຮັດຫຍັງຫັ້ນນະພີ່ນ້ອງ ກະການທີ່ມີຄອບຄົວກະເຮົາຄິດໄດ້ກ່ອນຫັ້ນນະ ຕ້ອງຍອມຮັບເນາະ. ວ່າຊິມີແບບພາລະເປັນຈັ່ງໃດ. ໂດຍ ກ່ອນຊິມີນະກໍເຂົ້າໃຈເບິດເລີຍວ່າເປັນແນວໃດພີ່ນ້ອງ ແຕ່ກະເຮົາກໍເລີຍວ່າ ລອງເບິ່ງວ່າຊິເປັນແນວໃດ ກະມາຢູ່ນຳກັນ ຊ່ອຍກັນຫາເນາະ. ແຕ່ເກົ່າກະສອງຄົນພີ່ນ້ອງເອີຍ ກະຍາກແດ່ ຄືເຫັນນັ້ນແຫຼະ ນ້ອງລາຕີກະບໍ່ມີແບບຜູ້ໄປນຳເນາະ ໄປໃສກະຍາກ. ແລ້ວກະຊ່ວງນີ້ກໍຄືເຫັນນັ້ນແຫຼະ ບຸກບືນພີ່ນ້ອງ ພາກັນເຮັດກັນຫາ ພໍໄດ້ກຸ້ມຄອບຄົວ. ແຕ່ຄຳວ່າກຸ້ມຄອບຄົວບໍ່ ກໍກຸ້ມພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍເຮົາຫຼາຍເນາະ. ແມ່ນ ຫຼາຍໆຢ່າງພີ່ນ້ອງມາລວມກັນ. ຖາມວ່າຊິມີບໍ່ ກໍວ່າບໍ່. ໂດຍ ຖາມວ່າຊິທຸກທຸກຂະໜາດນັ້ນບໍ່ ກໍບໍ່. ພໍຢູ່ພໍກິນທຳມະດາ ພໍກຸ້ມກິນພີ່ນ້ອງເອີຍ. ຜູ້ໃຫຍ່ເພິ່ນຊ່ອຍມາ ບໍ່ແມ່ນວ່າເພິ່ນຊ່ອຍແລ້ວກະເຮົາຊິໄປຂໍໄປຫຍັງອີກ ມັນກໍບໍ່ໄດ້ພີ່ນ້ອງເນາະ. ໃຫຍ່ແລ້ວ ເຮົາຕ້ອງຄິດເຫັນວ່າ ອະນາຄົດເຮົາຕໍ່ໄປຊິເປັນແນວໃດພີ່ນ້ອງ. ຄືກັນ ເຮົາຊິມີຫຍັງສັກຢ່າງກະ ເຮົາຕ້ອງຮັບໄດ້ເນາະ. ໂດຍ ກະຈັ່ງໄປກັນລອດພີ່ນ້ອງ. ຄືທາງອ້າຍເກັ່ງຄືກັນ ຊິມາຕອນແລກໆ ເພິ່ນກໍຮູ້ວ່າເປັນແນວໃດ ແລ້ວກະເຮົາກໍຮູ້ວ່າເພິ່ນເປັນແນວໃດ. ແຕ່ວ່າອະນາຄົດມັນບໍ່ຮູ້ພີ່ນ້ອງ ເວົ້າແຕ່ປັດຈຸບັນເນາະ. ແຕ່ເກົ່າກໍເພິ່ນກໍໃຫ້ເຫັນເບິດພີ່ນ້ອງ ກ່ອນຊິມາຢູ່ນຳກັນຫັ້ນນະ ເຮືອນຊານ ການເປັນຢູ່ ເພິ່ນກໍຖ່າຍມາໃຫ້ເບິ່ງໄດ໋ນີ້ ແບບຖ່າຍມາ ເພິ່ນຖາມວ່າໄປໃສ ຢູ່ບຶງພີ້ວ່າ. ບຶງກໍຄືແບບມັນເປັນໜອງພີ່ນ້ອງ ແບບໄປຫາຢູ່ຫາກິນ. ໂດຍ ເພິ່ນແຊັດຖາມ ໂທຖາມວ່າຢູ່ບຶງວ່າ ກໍຢາກຮູ້ເນາະພີ່ນ້ອງວ່າເປັນແນວໃດ ຖ່າຍໃຫ້ເບິ່ງ. ເພິ່ນມາແຕ່ລະເທື່ອກໍ ໂອ້ ເອົາແນວກິນມາໃຫ້ໄດ໋ພີ່ນ້ອງ ມີປາ ມີກະປູ. ແຕ່ເກົ່າແມ່ເຖົ້າສັ່ງແລ້ວຢາກໄດ້ກະປູ ເພື່ອຊິມານີ້ ປ້າ ໄປຫາຢູ່ຫາກິນກ່ອນນະ ຄືສອງສາມມື້ພຸ້ນນະ ໄປຫາສອງສາມມື້ຈັ່ງໄດ້ມາຫາເຮົາໄດ້ ພີ່ນ້ອງເພິ່ນກໍໄດ້. ກະນ້ອງລາຕີກັບອ້າຍເກັ່ງກໍບໍ່ມີຫຍັງຫຼາຍດອກພີ່ນ້ອງ ມາເວົ້າການເປັນຢູ່ເນາະ. ກະຢາກໃຫ້ FC ເພິ່ນໄດ້ຟັງນຳ ແລ້ວກະເຂົ້າໃຈເນາະ ການເປັນຢູ່ຂອງເຮົາພີ່ນ້ອງເອີຍ ວ່າເປັນແນວໃດ. ຖາມວ່າລຳບາກບໍ່ ແບບມີຄອບຄົວແລ້ວທຸກກວ່າເກົ່າ ກະບໍ່ພີ່ນ້ອງ. ຖ້າວ່ານ້ອງລາຕີຊິນອນຢູ່ເຮືອນໃຫ້ອ້າຍເກັ່ງໄປວຽກກະກຸ້ມພີ່ນ້ອງ ແຕ່ວ່າບໍ່ຢາກເຮັດແນວນັ້ນເນາະ. ແມ່ນ ກະຢາກເຮັດນຳກັນ ແລ້ວກະ ເພາະວ່າທາງຄອບຄົວເຮົາກະຄ່າໃຊ້ຈ່າຍຫຼາຍພີ່ນ້ອງ. ຖ້າວ່າເຮົາບໍ່ໄດ້ຈ່າຍອີ່ຫຍັງເລີຍ ເພິ່ນໄປເຮັດວຽກ ເຮົານອນຢູ່ເຮືອນກະໄດ້ ແຕ່ວ່າຫາຊ່ອຍກັນດີກວ່າ ມັນກະຊິບໍ່ຍາກຫັ້ນນະພີ່ນ້ອງ. ບັດຫຼາຍໆຄົນເນາະ ແບບວ່າຊິສ້າງຄອບຄົວຫັ້ນນະພີ່ນ້ອງ ບາງທີກໍຄືຊິບໍ່ໄດ້ຄິດສ່ຳເຮົາກໍມີເນາະ ມັນກໍຊິໄປກັນບໍ່ລອດຫັ້ນນະພີ່ນ້ອງ. ແຕ່ເລື່ອງຄອບຄົວນີ້ກໍຖືວ່າໂອເຄ. ແຕ່ເກົ່າກໍທາງອ້າຍເກັ່ງເພິ່ນໄປວຽກ ກໍເລີຍມາຄິດທົບທວນເບິ່ງວ່າ ຄືຊິຍາກ ແບບເຮົາຊິໄປໃສຫັ້ນນະ ມັນກໍຕ້ອງໄດ້ໄປຄົນລະຄັນເນາະ. ແມ່ນ ລົດກະ ຄົນລະຄັນມາ ກໍຈັກຊິໄປໃສ. ແມ່ນ ຢ່າງເກັ່ງນີ້ກໍຮອດເຕົາຖ່ານ ໄປໃສບໍ່ໄດ້ ຖ້າບໍ່ມີໝູ່. ກໍເລີຍວ່າ ອອກລອງເບິ່ງ ຊ່ວງນັ້ນມັນກໍຍຸບແດ່ພີ່ນ້ອງ. ເພິ່ນກໍຖາມຫຼາຍເນາະວ່າ ເປັນຫຍັງແບບແຕ່ງງານແລ້ວ ແລ້ວຄືໄດ້ອອກຈາກວຽກວ່າ ວ່າຊ່ວງນັ້ນກໍຟ້າວແດ່ພີ່ນ້ອງ ຢາກໄດ້ແບບເງິນຄ່າແບບຫຼາຍໆຢ່າງເນາະ. ຄ່າແຕ່ງ ຈັດງານແຕ່ງຫັ້ນແຫຼະພີ່ນ້ອງ ເວົ້າແລ້ວກະ ເພາະວ່າເພິ່ນກໍຢູ່ບ້ານແຕ່ເກົ່າກໍບໍ່ໄດ້ເຮັດຢ່າງອື່ນ ນອກຈາກຊ່ອຍພໍ່ຊ່ອຍແມ່ເນາະ. ແມ່ນ ມັນກໍຊິບໍ່ມີພີ່ນ້ອງ ຄືຢູ່ເຮືອນແບບຄືເຈົ້າຢູ່ນີ້ແຫຼະ ຢູ່ນຳພໍ່ນຳແມ່ແຫຼະ. ເຮົາກໍຄືຢູ່ນຳແມ່ເຖົ້ານີ້ຄືກັນໄດ໋ພີ່ນ້ອງ ຕັ້ງແຕ່ນ້ອຍຈົນໃຫຍ່ກໍບໍ່ມີເງິນເກັບນະ ເພາະວ່າໃຊ້ຈ່າຍເນາະ. ແຕ່ກໍບໍ່ໄດ້ວ່າຫຍັງພີ່ນ້ອງ ເພາະວ່າໃຊ້ຈ່າຍຊ່ອຍກັນ ກໍຄິດເຫັນວ່າ ບັດໃຫຍ່ພຸ້ນແຫຼະວ່າ ພໍໄດ້ຊື້ຢູ່ຊື້ກິນຫາກະ. ມື້ນີ້ກໍຫຼັກໆກໍຄືມາແຈ້ງຂ່າວດີພີ່ນ້ອງເອີຍ ມາແຈ້ງຂ່າວດີ FC ທຸກທ່ານພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນເພິ່ນ ທີ່ຊັບພອດເນາະ ເບິ່ງຄລິບໃຫ້ ເບິ່ງໂຄສະນາໃຫ້ ແລ້ວກະຕິດຕາມເປັນກຳລັງໃຈໃຫ້. ແມ່ນ ແມ່ນ ໂດຍຫຼັກໆກໍທັງຂອບຄຸນທັງອ້າຍເພິ່ນຜູ້ທີ່ຄຸມ ຜູ້ທີ່ເບິ່ງໃຫ້. ໂດຍ ແບບເງິນຄຳນີ້ເພິ່ນກໍບໍ່ໄດ້ເວົ້ານະພີ່ນ້ອງ ມີແຕ່ເຮົາເຕັມໃຈໃຫ້ເພິ່ນເອງ ເວລາແບບມັນເປັນຫຍັງມາ ມັນຈັ່ງສຳບາຍ ເຮົາຫາເພິ່ນກໍໄດ້. ໂດຍ ຈັ່ງໃດກໍຂໍຂອບຄຸນຂອບຄຸນ FC ເບິດທຸກທ່ານເດີເນາະ ທີ່ວ່າເປັນກຳລັງໃຈໃຫ້ພວກເຮົາສອງຄົນເນາະ. ແມ່ນ ໂດຍ ຈັ່ງໃດກໍທີ່ຜິດພາດ ຫຼືວ່າຈັ່ງໃດກໍຕິຊົມໄດ້ພີ່ນ້ອງເອີຍ ເຮົາກໍອ່ານເບິດທຸກຄອມເມັນເນາະ. ທາງອ້າຍເກັ່ງເພິ່ນກໍພໍອ່ານອອກຢູ່ພີ່ນ້ອງ. ແມ່ນ ທາງເຮົານະ ບໍ່ປານໃດດອກ ກໍອ່ານອອກຢູ່ພາສາໄທ ແຕ່ວ່າມັນກໍບໍ່ໄດ້ເບິດພີ່ນ້ອງ ບາງໂຕ. ໂດຍ ຖາມວ່າຂຽນເປັນບໍ່ ກໍບໍ່ ແຕ່ວ່າອ່ານອອກຢູ່. ຄືອັນທີ່ວ່າ FC ເຫັນທີ່ເຮົາຕອບນະພີ່ນ້ອງ ບໍ່ແມ່ນເຮົາຂຽນເດີພີ່ນ້ອງ ທາງອ້າຍເຮັດໃຫ້ ເພິ່ນເອີ້ນວ່າອີ່ຫຍັງ ຄັດລອກໄວ້ບໍ່? ແມ່ນ ເພິ່ນນະບອກເບິດພີ່ນ້ອງ ທາງອ້າຍພາມີນະ ເພິ່ນສອນພູວົງ ຄັດລອກ ແລ້ວກະສອນພູວົງກໍໄປບອກຕໍ່ ບອກອັນສາວສາຫັ້ນນະ ແມ່ນ ຍາຍທົງເພິ່ນ ແລ້ວເພິ່ນກໍຕອບຕາມ ເພາະວ່າຢາກໃຫ້ອັນໄດ້ຕອບຄອມເມັນ FC ທຸກຄົນເນາະ. ແມ່ນ ເພິ່ນກໍເລີຍບອກພີ່ນ້ອງ ເຮົານະບໍ່ໄດ້ເປັນໃດ໋ພີ່ນ້ອງ ທີ່ວ່າຕອບ ກໍຕອບຕາມທີ່ແບບວ່າເພິ່ນຂຽນໃຫ້. ແມ່ນ ເປັນລະບົບ AI ເພິ່ນຄັດລອກລິງໃຫ້ ແລ້ວກໍກົດໆໄປຫັ້ນນະພີ່ນ້ອງ ກົດໆໄປ ແລ້ວກໍ ແຕ່ເຮົາກໍບາງໂຕມັນກໍບໍ່ຖືກ ອ່ານເບິ່ງໂຕໃດ ມັນຊິມີໂຕຖືກໂຕບໍ່ດອກ ມັນບໍ່ຖືກເບິດສະເໝີໄປ. ແມ່ນ ແຕ່ກໍອ່ານບໍ່ຄ່ອຍເປັນພີ່ນ້ອງ ບໍ່ເປັນໜັງສືເນາະ ເພາະວ່າເຮົາກໍບໍ່ເຄີຍຮຽນຈັກເທື່ອດອກ. ມັນຊິມີໂຕຖືກກໍມີ ໂຕທີ່ແບບວ່າເພິ່ນຄອມເມັນມາແລ້ວແບບວ່າມັນສ້າງກັນເອງນະ. ໂດຍ ເພິ່ນກໍເລີຍເຮັດອ້າຍແຫຼະພີ່ນ້ອງ ຫຼັກໆເພິ່ນຮູ້ກ່ອນ ເຮົາກໍບໍ່ເປັນຫັ້ນນະ ແຕ່ເກົ່າກໍຄືຮູ້ຫັ້ນແຫຼະເນາະ ບໍ່ໄດ້ຄ່ອຍໄດ້ຕອບພີ່ນ້ອງ ມີແຕ່ຂອບຄຸນ. ອັນນີ້ກໍມັນຄັດຂຶ້ນມາໃຫ້ ແລ້ວກໍກົດໄປວ່າ. ແມ່ນ. ໂດຍ ກໍພໍອ່ານທູໆໄທໆໄດ້ແດ່. ແມ່ນ ບໍ່ຄ່ອຍໄດ້ ເຮົາສາມາດເວົ້າເອົາໄດ້ນັ້ນ ເວົ້າເອົາແລ້ວເຮົາກໍຕ້ອງອ່ານມັນອີກໄດ໋. ແມ່ນ ຖ້າບໍ່ເປັນເວົ້າເອົາ ພັດເວົ້າໄປທາງໃໝ່ພໍແຮງແລ້ວເນາະ. ແມ່ນ ເວົ້າເອົາແລ້ວເຮົາຕ້ອງອ່ານອອກຈັກໜ້ອຍໜຶ່ງ. ໂດຍ ພໍມັນຖືກ. ຈັ່ງໃດກໍມີແຕ່ວ່າສ່ຳນັ້ນແຫຼະເດີພີ່ນ້ອງເດີເນາະ ເຮົາກໍມີແຕ່ວ່າຊິຂໍຈົບຄລິບກ່ອນ. ໂດຍ ຖ້າວ່າມີຈັ່ງໃດເຮົາກໍຊິມາບອກ FC ໃໝ່ເນາະ ຊິມາແຈ້ງ FC ໃໝ່ພີ່ນ້ອງເອີຍ. ໂດຍ ມີແຕ່ວ່າຄລິບນີ້ຂໍລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ ສະບາຍດີເດີ.